ຕຳຫຼວດ ຕມ ຂອງມາເລເຊຍໄດ້ຈັບກຸມແຮງງານຕ່າງດ້າວຈຳນວນ 29 ຄົນ ແລະ ສີ່ຄົນໃນນັ້ນເປັນຄົນລາວ ລັກລອບຂາຍບໍລິການໃນສະຖານບັນເທີງໃນປະເທດມາເລເຊຍ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືເຫດການທີ່ຄົນລາວລັກລອບໄປຂາຍບໍລິການໃນປະເທດມາເລເຊຍ, ເຊິ່ງວ່າເປັນຜູ້ຍິງລາວຈຳນວນສີ່ຄົນ, ເຊິ່ງວ່າຕຳຫຼວດກວດຄົນເຂົ້າເມືອງຂອງມາເລເຊຍມີການຈັບກຸມແຮງງານຕ່າງດ້າວຈຳນວນທັງໝົດຄື 29 ຄົນ, ລວມທັງຜູ້ຍິງລາວຈຳນວນສີ່ຄົນລັກລອບຂາຍບໍລິການໃນສະຖານບັນເທີງ. ຕຳຫຼວດກວດຄົນເຂົ້າເມືອງແຂວງຢາໂຮບາຣູຂອງມາເລເຊຍ ໄດ້ເຂົ້າໄປກວດຄົ້ນພື້ນທີ່ການຄ້າ, ສະຖານທີ່ກໍ່ສ້າງ, ຮ້ານອາຫານ ແລະ ກະໂຮງແຮມ, ເຊິ່ງວ່າບາງບ່ອນຖືກນຳໃຊ້ເປັນສະຖານທີ່ໃນການລັກລອບຂາຍບໍລິການທາງເພດແບບຜິດກົດໝາຍ, ເຊິ່ງຄ່າບໍລິການເລີ່ມຕົ້ນພຽງແຕ່ 260 ລິງກິດຂອງມາເລເຊຍຕໍ່ໜຶ່ງຄັ້ງ. ຜົນຂອງການຈັບກຸມກໍຄືປະກອບມີຊາວຕ່າງຊາດທັງໝົດແມ່ນ 29 ຄົນ ຖືກຄວບຄຸມຕົວໃນຂໍ້ຫາຄວາມຜິດກ່ຽວກັບເລື່ອງຂອງການເຂົ້າເມືອງຜິດກົດໝາຍ ແລະ ກະຂໍ້ຫາອື່ນໆ, ເຊິ່ງຜູ້ຖືກຄວບຄຸມຕົວມີອາຍຸລະຫວ່າງ 22 ປີ ຫາ 52 ປີ. ສຳລັບຂໍ້ມູນຂອງຜູ້ຖືກຈັບກຸມກໍຈະມີຊາຍຊາວມຽນມາຈຳນວນສອງຄົນ, ຊາຍຊາວອິນໂດເນເຊຍ 13 ຄົນ ແລະ ກະຍິງຊາວອິນໂດເນເຊຍແປດຄົນ, ຍິງຊາວລາວຈຳນວນສີ່ຄົນ ແລະ ກະຍິງຊາວມຽນມາຈຳນວນສອງຄົນ. ທັງໝົດຖືກສົງໄສວ່າກະທຳຄວາມຜິດຕາມພະລາຊະບັນຍັດເຂົ້າເມືອງປີ ພ.ສ. 2502 ແລະ ພ.ສ. 2506 ແລະ ກະຂໍ້ບັງຄັບວ່າດ້ວຍການເຂົ້າເມືອງປີ ພ.ສ. 2506. ຂັ້ນຕອນຕໍ່ໄປ, ຜູ້ຖືກຄວບຄຸມຕົວທັງໝົດຖືກນຳໂຕສົ່ງໄປທີ່ສະຖານີຕຳຫຼວດ ກໍຄືເມືອງເຊເທຍ ໂທປິກາ ເພື່ອດຳເນີນການສອບສວນ ແລະ ກະດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ກໍຄືເລື່ອງຂອງການຄ້າປະເວນີທີ່ຜິດກົດໝາຍໃນປະເທດມາເລເຊຍເນາະ, ເຊິ່ງວ່າມີຄົນລາວເຮົາສີ່ຄົນ ຖືວ່າຂ້າມໄປເຮັດອາຊີບຂາຍບໍລິການທາງເພດຢູ່ທີ່ປະເທດມາເລເຊຍ ໃນສະຖານບັນເທີງຕ່າງໆເນາະ, ກໍຄືໃຊ້ການເປີດສະຖານບັນເທີງບັງໜ້າ, ແຕ່ວ່າເບື້ອງຫຼັງແທ້ໆກໍຄືບໍລິການທາງເພດເນາະ, ເຊິ່ງວ່າອັນນີ້ເປັນການຄ້າມະນຸດໂດຍກົງ. ຄືການຄ້າບໍລິການທາງເພດມັນມີທຸກປະເທດເນາະ, ປະເທດໃດກໍຕາມ, ບໍ່ວ່າຈະກົດໝາຍເຄັ່ງ ຫຼື ກົດໝາຍຍານ, ສຸດທ້າຍກໍມີຄືເກົ່າ, ແມ້ແຕ່ບ້ານເຮົາເອງກໍມີຫຼາຍເຊັ່ນດຽວກັນ, ເຊິ່ງເປັນການຂາຍແບບໂຈ່ງແຈ້ງ, ເຖິງແມ່ນວ່າຈະມີການປາບປາມ, ຕັກເຕືອນ, ກ່າວເຕືອນຕ່າງໆ, ແຕ່ສຸດທ້າຍກໍກັບມາເປັນຄືເກົ່າເນາະ, ເຊິ່ງວ່າເຫັນໄດ້ທົ່ວໄປສຳລັບຂາຍບໍລິການສຳລັບໃນບ້ານເຮົາ ແລະ ສ່ວນໜຶ່ງເນາະ ຄົນລາວເຮົາກໍນິຍົມຂ້າມໄປຂາຍບໍລິການໃນປະເທດເພື່ອນບ້ານ, ໂດຍສະເພາະຈຸດທີ່ມັນມີນັກທ່ອງທ່ຽວຕ່າງຊາດຫຼາຍໆ ກໍຄືຈະມີການໄປລັກລອບຂາຍບໍລິການ. ຖ້າວ່າຂາຍບໍລິການໃນປະເທດໂຕເອງ, ຂ່າວໜ້າຈະປິດບໍ່ຢູ່, ສະນັ້ນເຂົາເຊື່ອວ່າການໄປຂາຍບໍລິການໃນຕ່າງປະເທດແລ້ວຈະບໍ່ມີໃຜຮູ້, ແຕ່ວ່າສຸດທ້າຍກາຍເປັນຂ່າວ ຫຼືວ່າຖືກຈັບແບບນີ້ກໍຈະມີຄົນຮູ້ຄືເກົ່າເນາະ. ຄືການຄ້າບໍລິການທາງເພດມັນມີລາຍໄດ້ສູງກະຈິງເນາະ, ເລື່ອງລາຍໄດ້ນີ້ສູງແທ້, ແຕ່ວ່າມັນມີຄວາມສ່ຽງສູງເຊັ່ນກັນ, ບໍ່ວ່າຈະເປັນເລື່ອງຂອງການຕົກເປັນເຫຍື່ອຂອງຂະບວນການຄ້າມະນຸດເນາະ, ກໍຄືເອົາຄົນໄປເປັນສິນຄ້າ, ໄປຂາຍບໍລິການອີ່ຫຍັງຕ່າງໆ ຫຼືວ່າໄປຂໍທົງຂໍທານກໍວ່າໄປເນາະ. ອັນນີ້ກໍຄືຂະບວນການເລື່ອງຂອງການຄ້າມະນຸດ. ບັດນີ້ຕໍ່ມາກໍເລື່ອງຂອງການຄືນໃຈ, ເຖິງແມ່ນວ່າຈະເປັນສາວບໍລິການ ກໍບໍ່ໄດ້ເຕັມໃຈກັບແຂກທຸກຄົນເນາະ, ເພາະວ່າເຂົາເຮັດໄປກໍຍ້ອນວ່າເຂົາຢາກໄດ້ເງິນ. ສະນັ້ນມັນກໍຈະມີແຂກທີ່ເຕັມໃຈ ແລະ ແຂກທີ່ບໍ່ເຕັມໃຈ. ຕົວຢ່າງແຂກທີ່ໜ້າຕາບໍ່ດີ ຫຼືວ່າແຂກທີ່ອ້ວນ ຫຼືວ່າແຂກທີ່ຮູບຮ່າງບໍ່ດີ ຫຼືວ່າແຂກທີ່ແບບເຖົ້າເກີນໄປວ່າຊີ້ນະ, ສາວບໍລິການເຂົາເຈົ້າອາດຈະບໍ່ເຕັມໃຈ. ສະນັ້ນມັນກໍຈະເປັນການຄືນໃຈ ເຊິ່ງສ້າງຜົນກະທົບໃຫ້ກັບຈິດໃຈ, ບໍ່ວ່າຈະເປັນໄລຍະສັ້ນ ຫຼືວ່າໄລຍະຍາວ ກໍຈະມີຜົນທາງຈິດໃຈ. ແລະ ຕໍ່ມາກໍຈະເປັນຄວາມສ່ຽງທີ່ມາຈາກເຊື້ອພະຍາດຕ່າງໆ ທີ່ມັນຮ້າຍແຮງ ທີ່ຕິດແປດທາງເລື່ອງຂອງເພດສຳພັນ, ບໍ່ວ່າຈະເປັນ HIV ຫຼືວ່າເອດສ໌ກໍຕາມເນາະ. ຖ້າວ່າເປັນແລ້ວກໍຄືປົວບໍ່ຫາຍ, ຢ່າງເກັ່ງກໍບັນເທົາໄດ້ຍ້ອນການກິນຢາ. ແລະ ຕໍ່ມາຄວາມສ່ຽງກໍຄືເລື່ອງຂອງການທຳຮ້າຍຮ່າງກາຍ ຫຼືວ່າການໃຊ້ຄວາມຮຸນແຮງ, ເພາະວ່າລົດສະນິຍົມຂອງແຂກແຕ່ລະຄົນທີ່ມາໃຊ້ບໍລິການກໍຈະແຕກຕ່າງກັນໄປ, ບາງຄົນກໍຊາດິດ, ບາງຄົນກໍມັກໃຊ້ຄວາມຮຸນແຮງເນາະ. ອັນນີ້ກໍຈະເປັນສິ່ງທີ່ສາວບໍລິການຕ້ອງໄດ້ຮອງຮັບ. ຖ້າວ່າເຈີແບບນີ້ອາດຈະເຮັດໃຫ້ເນາະ ຕົກຢູ່ໃນອັນຕະລາຍເນາະ ສຳລັບສາວບໍລິການ ໂດຍສະເພາະສາວບໍລິການທີ່ໄປຈາກບ້ານເຮົາເນາະ ເປັນຄົນໂຕນ້ອຍແດ່ ໄປຂາຍບໍລິການທີ່ແບບເປັນຝຣັ່ງແບບນີ້ ກໍອາດຈະບໍ່ສູ້ແຮງເຂົາເນາະ. ຈົບໄປສຳລັບເລື່ອງຂອງການລັກລອບຂາຍບໍລິການ. ບັດນີ້ເຮົາມາຕໍ່ທີ່ຂ່າວທີສອງ ກໍຄືສອງຜູ້ຕ້ອງຫາຈາກຫວຽດນາມໜີຄະດີເນາະ ເຂົ້າມາກົບດານໃນ ສປປ ລາວ ຫວັງວ່າຈະພົ້ນຄະດີຈາກຫວຽດນາມ, ແຕ່ສຸດທ້າຍຖືກຕຳຫຼວດຂອງ ສປປ ລາວ ຈັບກຸມ ແລະ ນຳໂຕສົ່ງຄືນໃຫ້ຫວຽດນາມ. ທີ່ດ່ານຊາຍແດນເນາະ ກໍຄືປ້ອງກັນຊາຍແດນສາກົນລາໄລ ກອງທະຫານປ້ອງກັນຊາຍແດນຂອງແຂວງກວາງຈີ ໄດ້ຈັດພິທີເລື່ອງຂອງການສົ່ງມອບນັກໂທດລະຫວ່າງ ສປປ ລາວ ແລະ ສສ ຫວຽດນາມ ເນື່ອງຈາກວ່າກ່ອນໜ້ານີ້ມີນັກໂທດຈຳນວນສອງລາຍເນາະ ທີ່ວ່າໜີ ການຈັບກຸມໃນປະເທດຫວຽດນາມ ເຂົ້າມາກົບດານໃນ ສປປ ລາວ ຫວັງວ່າຈະພົ້ນຈາກການຈັບກຸມຂອງຕຳຫຼວດຫວຽດນາມ, ແຕ່ວ່າສຸດທ້າຍຖືກຕຳຫຼວດຂອງ ສປປ ລາວ ທຳການຈັບກຸມໄດ້ທັງສອງຄົນ. ຫຼັງຈາກນັ້ນ ທາງການຂອງ ສປປ ລາວ ແລະ ສສ ຫວຽດນາມ ຈຶ່ງໄດ້ທຳການສົ່ງມອບນັກໂທດທັງສອງຄົນໃຫ້ກັບ ສສ ຫວຽດນາມ ໄປດຳເນີນຄະດີຕາມກົດໝາຍຕໍ່ໄປ, ເຊິ່ງວ່ານັກໂທດທີ່ຖືກຈັບກຸມມີສອງຄົນ, ແຕ່ວ່າຮູບມີຄົນດຽວເນາະ. ຜູ້ທີໜຶ່ງກໍຄືທ້າວ ລົກ ຫວງລິງ ອາຍຸກໍຄື 34 ປີ ເປັນປະຊາຊົນແຂວງດົງນາຍ ຖືກສານນະຄອນໂຮຈິມິນອອກໝາຍຈັບໃນຄະດີເລື່ອງຂອງການກັກຂັງໜ່ວງໜ່ຽວ ແລະ ກໍມີການປຸ້ນຊັບ ແລະ ຄົນທີສອງກໍຄືທ້າວ ຕາ ວັນຢຽນເນາະ, ທ້າວ ຕາ ວັນຢຽນ ອາຍຸ 44 ປີ ເປັນປະຊາຊົນຈາກແຂວງເຊີນລາ ຖືກຕຳຫຼວດແຂວງນິງບິງອອກໝາຍຈັບໃນຂໍ້ຫາເລື່ອງຂອງການຊື້ຂາຍຢາເສບຕິດຜິດກົດໝາຍ. ຫຼັງຈາກນັ້ນທັງສອງຝ່າຍໄດ້ສ້າງບົດບັນທຶກເລື່ອງຂອງການຈັບກຸມ ແລະ ກໍສົ່ງມອບຢ່າງເປັນທາງການນັກໂທດທັງສອງຄົນໃຫ້ກັບຕຳຫຼວດນະຄອນໂຮຈິມິນ ແລະ ກະຕຳຫຼວດແຂວງນິງບິງ ເພື່ອດຳເນີນຄະດີຕາມກົດໝາຍຂອງຫວຽດນາມຕໍ່ໄປເນາະ. ນີ້ກໍຄືເລື່ອງຂອງການສົ່ງຜູ້ຮ້າຍຂ້າມແດນ, ກໍຄືນັກໂທດທີ່ວ່າຈະໜີໄປກົບດານຢູ່ປະເທດໃດກໍຕາມ ຕ້ອງໄດ້ສຶກສາໜ້ອຍໜຶ່ງວ່າ ລະຫວ່າງປະເທດຕົນເອງກັບປະເທດອີກປະເທດໜຶ່ງທີ່ຈະໄປກົບດານນີ້ ເຂົາມີສົນທິສັນຍາເລື່ອງຂອງການສົ່ງຜູ້ຮ້າຍຂ້າມແດນຫຼືບໍ່ເນາະ. ຖ້າວ່າເຂົາມີກໍໜ້າຈະບໍ່ລອດເນາະ, ເພາະວ່າບໍ່ຕ່າງຫຍັງກັບຢູ່ໃນປະເທດຕົນເອງ, ເພາະວ່າໜີມາລາວ, ລາວກໍເຮັດໜ້າທີ່ໃນການຈັບກຸມຄືກັນ, ເພາະວ່າມີຄະດີຕິດໂຕເນາະ, ໂດຍສະເພາະການເຂົ້າມາແບບຜິດກົດໝາຍ ຍິ່ງມີຄວາມສ່ຽງທີ່ຈະຖືກຈັບເນາະ. ສະນັ້ນຕ້ອງສຶກສາໃຫ້ດີ. ນັກໂທດທີ່ໜີຄະດີອອກນອກປະເທດຕ້ອງໄດ້ສຶກສາຕື່ມ, ຄືເຮົາວ່າລະ ສົນທິສັນຍາລະຫວ່າງປະເທດເລື່ອງຂອງການສົ່ງຜູ້ຮ້າຍຂ້າມແດນ ມັນມີ ບໍ່ວ່າຈະເປັນລາວໄທ ຫຼືວ່າລາວຫວຽດນາມ, ເຮົາມີນຳກັນທັງສອງປະເທດເນາະ. ສະນັ້ນຈະໜີໄປກົບດານຢູ່ໃສກໍຕາມເນາະ, ສອງປະເທດນີ້ກໍຄືບໍ່ລອດຄືກັນສຳລັບນັກໂທດໃນບ້ານເຮົາ. ບັດນີ້ມາຕໍ່ອີກໜຶ່ງຂ່າວ ກໍຄືເຈົ້າໜ້າທີ່ຕຳຫຼວດຂອງໄທທຳການຍຶດຢາບ້າເກືອບ 200,000 ເມັດ ຢູ່ລຽບຕາມແມ່ນ້ຳຂອງ ຫຼັງຈາກທີ່ວ່າເຮືອສະປີດເນາະ, ກໍຫຼັງຈາກທີ່ວ່າຄົນຈາກຝັ່ງລາວເອົາໄປໂຍນປະໄວ້ຢູ່ແຄມຂອງຢູ່ຝັ່ງໄທ. ເຫດການນີ້ມັນເກີດຂຶ້ນໃນວັນທີ 24 ພະຈິກ ປີ 2025 ເຈົ້າໜ້າທີ່ຂອງໄທໄດ້ເລັ່ງເລື່ອງຂອງການຈັບກຸມ ແລະ ກະເລື່ອງຂອງການຂະຫຍາຍຜົນການຈັບກຸມຢາເສບຕິດຕາມນະໂຍບາຍຂອງລັດຖະບານ ແລະ ກະຜູ້ບັນຊາການທະຫານບົກ ມີຄຳສັ່ງໃຫ້ເຈົ້າໜ້າທີ່ທຸກພາກສ່ວນຂອງໄທຮ່ວມມືກັນໃນການປາບປາມຢາເສບຕິດ ແລະ ກະກົດດັນຜູ້ຄ້າ, ຜູ້ລຳລຽງ ແລະ ກະລວມທັງຜູ້ທີ່ວ່າເສບຢາເສບຕິດ. ເຈົ້າໜ້າທີ່ໄດ້ຮັບແຈ້ງຈາກສາຍຂ່າວວ່າຈະມີການລຳລຽງຢາເສບຕິດຈາກພື້ນທີ່ ກໍຄືພື້ນທີ່ແຄມແມ່ນ້ຳຂອງໃນຕຳບົນນາສີມ່ວນ ແລະ ກະອຳເພີເມືອງ ຈັງຫວັດມຸກດາຫານ, ເຊິ່ງວ່າໃນເວລາ 17 ໂມງ 30 ນາທີ ໄດ້ກວດພົບເຮືອຈັກຫາງຍາວລຳໜຶ່ງທີ່ແລ່ນຈາກຝັ່ງ ສປປ ລາວ ເຂົ້າໄປຝັ່ງໄທ ແລ້ວທຳການໂຍນກະສອບຕ້ອງສົງໄສຖິ້ມໄວ້ຢູ່ແຄມຝັ່ງຂອງ ກ່ອນຈະຮີບຂັບເຮືອກັບຄືນຝັ່ງ ສປປ ລາວ. ເຈົ້າໜ້າທີ່ລໍຖ້າໃນພື້ນທີ່ປະມານ 2 ຊົ່ວໂມງ, ແຕ່ວ່າບໍ່ມີໃຜສະແດງໂຕເຂົ້າມາເປັນເຈົ້າຂອງ ແລະ ກໍມາຮັບເຄື່ອງທີ່ເປັນກະສອບ. ຫຼັງຈາກນັ້ນເຈົ້າໜ້າທີ່ກໍໄດ້ອອກໄປກວດສອບພາຍໃນກະສອບດັ່ງກ່າວ ພົບຢາເສບຕິດເນາະ, ກໍຄືເປັນຢາເສບຕິດໃຫ້ໂທດປະເພດໜຶ່ງ ກໍຄືຢາບ້າຈຳນວນສອງກະສອບ, ລວມທັງໝົດປະມານ 190,000 ເມັດ. ເຈົ້າໜ້າທີ່ໄດ້ທຳການກວດຄົ້ນຢ່າງລະອຽດ ແລະ ນຳຢາບ້າດັ່ງກ່າວໄປທີ່ສຳນັກງານຕຳຫຼວດ ເພື່ອກວດນັບຢ່າງລະອຽດ ແລະ ກໍນຳສົ່ງໃຫ້ກັບສະຖານີຕຳຫຼວດພູທອນເມືອງມຸກດາຫານ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປເນາະ. ອັນນີ້ກໍຄືເລື່ອງລາວຂອງການຄ້າຢາເສບຕິດຕາມແນວຊາຍແດນລະຫວ່າງລາວ ແລະ ໄທເນາະ, ເຊິ່ງວ່າເປັນຂະບວນການທີ່ເຮັດກັນແບບຫຼາຍສຳລັບໃນບ້ານເຮົາ. ເພາະວ່າໃນປັດຈຸບັນນີ້ກໍເຫັນຂ່າວອອກມາເລື້ອຍໆ ເລື່ອງຂອງການໄປໂຍນຢາໄວ້ ແລະ ກໍບໍ່ມີຄົນມາຮັບ, ເຈົ້າໜ້າທີ່ຈັບໄດ້ ສ່ວນໃຫຍ່ກໍຈະໄດ້ແຕ່ຂອງກາງ, ສ່ວນຄົນທີ່ວ່າກະທຳຜິດແມ່ນບໍ່ໄດ້ເນາະ. ສ່ວນໃຫຍ່ຈະນັດກັນໄປວາງເປັນຈຸດໆເອົາໄວ້ ແລະ ກໍຈະມີຄົນຈາກຝັ່ງໄທມາຮັບເນາະ, ແຕ່ວ່າໜ້າເສຍດາຍ ເຈົ້າໜ້າທີ່ຕຳຫຼວດຂອງໄທຈັບກຸມຄົນທີ່ວ່າມາສົ່ງຢາບໍ່ໄດ້ເນາະ. ແຕ່ເທື່ອນີ້ຄົນຮ້າຍໜ້າຈະໄວໂຕທັນ, ກໍຄືໜ້າຈະຮູ້ວ່າຕຳຫຼວດມາກ່ອນ, ກໍເລີຍວ່າບໍ່ສະແດງໂຕອອກມາຮັບເຄື່ອງ, ກໍເລີຍວ່າລອດໄປເນາະ. ເຈົ້າໜ້າທີ່ກໍໄດ້ແຕ່ຢາເສບຕິດໄປ. ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດເນາະ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.